ໂອ້ ຊິກແຊກຫຼີກເຮືອນເຂົາເຈົ້າອີກ. ເຮັດ ເຮັດ ລົມບໍ່? ເຮັດ ແມ່ນຫຍັງ? ທຳບໍ່ໄດ້ລະປົດໂລດ ຈະແປະເຈົ້າ. ບໍ່ໄດ້ ເອົາໄປເທື່ອໜຶ່ງມາ. ຮະ? ຂຽນເດ້ ໄດ້ຂຽນ. ເອົາແລ້ວ ໂອ້ ສ້າງແປະ. ຈັບແຕ່ຂອງຂ້ອຍນະ. ໂອ້ຍ ເຮັດໄປແລ້ວ. ເອົາໄມ້ສາມຫຼ່ຽມຊິຕົກຫາຄົດໄດ໋. ເອົາໄວ້ນີ້ ເອົາອອກເລີຍ. ໂອ້ຍເນາະ ນຳເລີຍ. ພຸ້ນ ບາດມັນຊິຊ້າ ຊ້າໂຕຂີດບໍ່ແກ້ວນີ້. ນີ້ບໍ່ປະສົງລະຄືຕະດົນຍັງ ໄອ້ຢູ່ພີ່ນ້ອງ. ຜູ້ຈັບກ້ອງເນາະ ເບິ່ງເຂົານ້ອງເຕຍທອງນຳ ເຫັນວ່າ ປານນັ້ນຢາກເປັນຢູທູບເບີນີ້ບໍ່? ເປັນຢູທູບເບີ ຕັດບໍ່ແກ້ວເດ້ຕອນນີ້. ຍັງ M100 ຍັງແບບນີ້. ຣີວິວຢູ່ ຣີວິວດູ. ໂອ້ ນ້ອງແມັກໂຊກດີ. ອໍ ໄດ້ລົດວີໂກ້ບໍ່? ບໍ່ ໄດ້ 117. ເລກບໍ່? ເລກ ແລ້ວ ເປັນເລກ 117. ໂອ້ຍ ເຂົາບໍ່ເອົາດອກ ຄຳຮັບ M100. ເກີດເກີດທອງ ໃຫ້ມັນກໍໄດ້ທຸກບ້ານແລ້ວ. ຣີວິວກ່ອນພີ່ນ້ອງ. ພີ່ນ້ອງເນາະ ທາງພໍ່ນ້ອງສວຍທອງມາແລ້ວບາດນີ້. ເອົາ ສະບາຍດີນ້ອງສວຍທອງເນາະ ພີ່ນ້ອງເອີຍ. ນີ້ແຫຼະບັນຍາກາດກຳລັງເດີພີ່ນ້ອງເດີເນາະ ມາຫຸ້ມຊ່ອຍກັນບາດນີ້ ພໍດີຮອດຂັ້ນຕອນປັ່ນເນາະ. ນີ້ແຫຼະ ກຳລັງເລີ່ມ ກຳລັງເລີ່ມຢູ່ພີ່ນ້ອງເອີຍ. ໂອ້ ພາກັນຫຸ້ມມາແຕ່ເຮືອນນາຍຄຳຫຼ້າ. ຈັ່ງໃດ ທາງພຸ້ນນ້ອງເກີຍທອງ ຮຽບຮ້ອຍ? ບໍ່ຮຽບຮ້ອຍ. ຊາຍເບິດ ຊາຍເບິດ. ບລັອກເດ້? ບລັອກຍັງ ຍັງບໍ່? ພໍດີຊາຍເບິດກ່ອນ. ເບິດທີ່ຫາມາ ທີ່ເພາະກັນເລີຍລູກ. ບໍ່ເຊັນວ່າຊິເອົາເຂົ້າມາອີກ ມື້ນີ້ບໍ່? ມື້ອື່ນ ມື້ອື່ນ ຊິເອົາເຂົ້າມາອີກ. ອໍ ເພາະວ່າມື້ນີ້ເດ້ ເຂົາເຈົ້າອັນ ທາງຫວຽດເພິ່ນຄະລຳ ພີ່ນ້ອງ ເຂົ້າພັນສາເນາະ. ເພິ່ນແກະມາແລ້ວ ທາງໃດ ຮະ? ແກະແລ້ວ. ໃຊ່ວ່າຄະລຳ? ບໍ່ຄະລຳເດ້ຫັ້ນນະ. ຮະ? ຄະລຳຕອນເຊົ້າເດ້ ລົງທຳບຸນກັນເນາະ. ລືມຄະລຳເນາະຕອນແລງນະ. ແກະໄວ້. ວ່າເນາະ ໄປນີ້ກໍມີ ພີ່ນ້ອງເອີຍ. ບໍ່ເຫັນວ່າແສງ ວ່າແສນວ່າແຈ້ງຕອນກິນເຂົ້າ ພີ່ນ້ອງ ວ່າທາງເຈ້ເພິ່ນຄະລຳຫັ້ນນະ ມື້ອື່ນວ່າ ແກ່ມາຕອນແລງເລີຍບາດ. ລົດເພິ່ນນັ້ນ ລົດແກ່ແຮ່ແກ່ຊາຍບໍ່? ແກ່ແຮ່ ແຮ່ບໍ່? ແຮ່ຊາຍ ຊາຍໄປຖອກແລ້ວ. ຮະ ຕອນນີ້ຈົນຮາໄດ້ ພີ່ນ້ອງ ຄິດວ່າຄະລຳ ຄະລຳຕອນເຊົ້າເນາະ ລົງຕັກບາດຢາດນ້ຳ. ເອົາແມ່ນ້ອງເກີຍທອງ ແນ່ປະສົງຈະຈັດສາມຜາແລ້ວຕອນແລງນີ້. ເອີຍ ເອົາຫວຽດເຈົ້າ. ຮະ? ຄະລຳໜ້ອຍໜຶ່ງ ຄະລຳໜ້ອຍໜຶ່ງ ຄະລຳໜຶ່ງ ເປີດເລີຍ. ໃສ່ສາມ ບໍ່ໄດ້ຄະລຳຫຼາຍເນາະ ຄະລຳໜ້ອຍໜຶ່ງພີ່ນ້ອງ. ໜ້ອຍໜຶ່ງ. ເພິ່ນຢ້ານທີມງານເມື່ອຍບໍ່ຈັກເນາະ ເມົາກະດາກະເດາະ. ທາງພີ້ກໍຢາກໃຫ້ປິ່ນ ທາງພຸ້ນກໍຢາກໃຫ້ໝູນຢູ່ເນາະ. ເອົ້າ ທັງປິ່ນທັງໝູນ ຊິເປັນວິນພຸ້ນແຫຼະພີ່ນ້ອງເອີຍ. ເອົ້າ ເອົ້າ ແມ່ນຫຍັງນະ? ອອດ ຄ່ອຍໆເດີແປະເດີ. ໂອ້ ຊິກແຊກຫຼີກເຮືອນເຂົາເຈົ້າອີກ. ເຮັດ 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 ລົມບໍ່? ເຮັດ ແມ່ນຫຍັງ? ທຳບໍ່ໄດ້ລະປົດໂລດ ຈະແປະເຈົ້າ. ບໍ່ໄດ້ ເອົາໄປເທື່ອໜຶ່ງມາ. ຮະ? ເອົານີ້ອອກ ເອົານີ້ອອກ. ລະຫວ່າງປົດບລັອກກັບປົດຫຼັກລ້ານ ນີ້ເຈົ້າເລືອກອັນໃດ? ອຽງແລ້ວ ອຽງແລ້ວ ອຽງ. ຍົກຂຶ້ນ ຍົກຂຶ້ນ ຫຍັງອະ? ຍົກຂຶ້ນ ຍົກ. ດຽວມາບາດ ເອົາມາຖືກກໍໄດ້ ເອົາເຂົ້າມາຖືກກໍໄດ້. ເຮັດ ເອົາບລັອກນີ້ນະ. ເຮັດ ບໍ່ລົມຊ້ຳບາດ. ເນັດຂົນບລັອກບາດ. ເອົາທີ່ແຮງກວ່າແຕກເລີຍ. ເຈົ້າມາລົມບໍ່ປະສົງ? ລົມແລ້ວ ເອົາບ້ານເທື່ອໜຶ່ງ. ເອົ້າ ເບິ່ງດູຫາ ຕິດບໍ່? ຫັ້ນເດ ມັນຢູ່ສະເຕັບ ເອົາມາຊະເນາະ. ບໍ່ສົ່ງເອົາມາບໍ່ລົມ ເອົາມາອີກລອບສອງກໍບໍ່ລົມບາດ. ແທງ ແທງ ແທງ. ບໍ່ໄດ້ ມັນ ບໍ່ລະ ຊ່ຳນີ້ ລາວບໍ່ສູງເດ້ຕາດອງ. ມັນທ່ຽງເບິດເນາະ. ເອີ ລາວລະງ່ຽງບໍ່ໄດ້ ມັນບໍ່ສູງເດ້ ບໍ່ນັ້ນເຂົາລະວ່າພວກມັນຄົນຕໍ່ຄົນມັນລະງ່ຽງໄດ້ ລົມ. ຕ້ອງໄດ້ປ່ຽນຄົນເນາະ ນຳທິດນຳງ່ຽງບໍ່ພໍ ໂອ້ຍ ພວກສູງໆ ຈະອຽງ ອຽງໄດ້ ມັນໜັກກວ່າ ລາວຢືດສຸດແຂນເລີຍ. ເອີ ລາວສຸດແຂນແລ້ວຕາດອງນະ ມັນລະຄ່ອຍບໍ່ໄດ້ ລາວເຕ້ຍຈິງໃຫຍ່ ລາວງ່ຽງຢູ່ ລາວສຸດແຂນແລ້ວ ລາວກໍເມື່ອຍມັນ ສຸດແຂນໝົດເລີຍ. ເອົາ ຈັດໄປ ຈັດໄປ. ຢູ່ ເອົາພຸ້ນກ່ອນບໍ່? ເອີ ຕາມໃຈພີ່ແຫຼະ ໄດ້ປັ່ນພີ່ນ້ອງເອີຍ. ມັນຍັງໄມ້ບໍ່ຖ້ວຍ ເຖິງບໍ່ໂຕນະ ໃຈພີ່? ມັນປັ່ນໄດ້ແລ້ວບໍ່? ເບິ່ງດູຫາ ຄັນບໍ່ໄດ້ກໍແມ່ນໂຕກາງໄດ໋. ຍັງຢູ່ຖ້ວຍ ພີ່ ຂ້າງທາງພຸ້ນ ເພາະວ່າເຮົາຂຶ້ນໂຕນັ້ນກ່ອນເດ້. ໄປຕັກນ້ຳມາແມັກ ແລ້ວໂຕນີ້ລະເມືອບາດ. ຕອນນີ້ກະ 5 ໂມງແລ້ວໄດ໋ພີ່ນ້ອງເນາະ ຍັງບໍ່ທັນເຄື່ອນທີ່ ພາກັນເລັ່ງລີບຢາກໃຫ້ມັນແລ້ວນີ້ນະເນາະ. ມີດບໍ່? ເອົາກຽງ ກຽງ ໄປກຽງກໍໄດ້. ເອົາສັ່ງແປະເອົາ 5 ໂມງແລ້ວໄດ໋ມື້ນີ້ ພຸ້ນແຫຼະ 6 ໂມງພຸ້ນແຫຼະຈັ່ງຊິແລ້ວ ຄັນຊິແລ້ວນະ. ໂຢ ໃຜບອກໃຫ້ມາເຊົ້າ ເພິ່ນຊັ້ນ 10 ໂມງລະ 7 ໂມງລະ. ເອົ້າ 10 ໂມງກໍຢ່າໄປຕາພຸ້ນ ມາຕາພີ້ ເຈົ້າເກັ່ງເກີນໄປ. ຂ້ອຍລະມາຖ້າຈົນເມື່ອຍກັບພໍ່ລຸງຖ້ວຍທ່ານ. ໄປເດ້ ໄປມາຢູ່ ຈັກເຮັດຫຍັງ ຂ້ອຍກໍມາເຮືອນຊານໃຫ້ເຈົ້າ ຂ້ອຍໄປຕັດໄມ້ຢູ່ພຸ້ນແຫຼະ. ຍັງວ່າບໍ່ເຮັດຢູ່ເນາະ. ໂຢ ຂອງໝູ່ເຂົາວ່າບໍ່ໄດ້ເຮັດ ສາມວັນນີ້ໃຫ້ຂ້ອຍໄປກິນເຂົ້າເລີຍວັນ. ເອີ ວ່າໄປພຸ້ນເຮືອນຄຳຫຼາ ວານນີ້ບອກເມຍຈົ່ງເຂົ້າໄວ້. ມື້ອື່ນນີ້ເຮືອນໃນຄຳຫຼາບໍ່ໄດ້ຢຸດຕິເນາະ ລຸຍຕໍ່. ຢຸດທາງນີ້. ເອີ ທາງພີ້ກໍຊິລຸຍຄືກັນ. ອັນນີ້ກໍ ກຽງຫຍັງ ກຽງຫຍັງ? ບໍ່ສົງເນາະ ສົງກັບຝາແປະ ຝາແປະພີ່ນ້ອງເອີຍ. ນີ້ຕະດອງນີ້ ທາງຕະດອງເພິ່ນ ທາງພຸ້ນກໍກໍ່ຄານ. ພີ່ນ້ອງເນາະ. ໄມ້ຢູ່ພຸ້ນແຫຼະ. ເບິ່ງກໍ່ຄານໜ້າຊິແລ້ວ. ໂດຍ ແລ້ວບໍ່ມື້ອື່ນ? ແລ້ວ ບອກມາພໍ. ເອີ ຕອນນີ້ທີ່ເຂົ້າມາໃໝ່ນີ້ຄືມີແຕ່ແຮ່ກັບຊາຍເນາະ. ບລັອກນີ້ຍັງທັນໄດ້ຮູ້ເທື່ອ. ເອົາ ມີແຕ່ວ່າເບິ່ງນຳກັນເນາະ ນ້ອງຫຼ້າເອງກໍໄດ້. ອັນນີ້ເລົ່າເລື່ອງທາງພຸ້ນເດີພີ່ນ້ອງ ງານທາງພຸ້ນເດີ ທີ່ຮັບມາເນາະ. ອັນນີ້ກໍເປັນເຮືອນຂອງຕາດອງຢູ່ນີ້ພີ່ນ້ອງເອີຍ. ໄປແປງຊື່ໄດ້. ປັ່ນໂລດຖ້ວຍ ສີດນ້ຳປັ່ນເລີຍ. ຂ້ອຍໃຫ້ລາວເອົາກຽງ ມັນບໍ່ມີຮອຍ. ເອົາກຽງປັ່ນຫັ້ນນະ. ໃຊ້ກຽງ ກຽງຕົວມັນນັ້ນ ອັນນັ້ນນະ. ກຽງຕົວຊື້ໃໝ່ ກຽງຕົວຊື້ໃໝ່. ແປະ ເອົາກຽງຕົວຊື້ໃໝ່ ເອົາມາແດ່. ຍັງຢູ່ ອັນນີ້ມັນເຂົ້າຫ້ອງນ້ຳ ເຂົ້າຫ້ອງນ້ຳ. ເອີ ເດ້ ຕາດອງເອົາມາແລ້ວ ຕາດອງເອົາມາແລ້ວ. ກຽງເອົາຂຶ້ນເລີຍ. ເອົາກຽງຂຶ້ນຕົວນັ້ນນະ ອັນນີ້ພຸ້ນແຫຼະ. ແມ່ນບໍ່ກຽງຕົວເຮົາຊື້ໃໝ່ຕົວນັ້ນ? ແມ່ນນະ ກຽງໃໝ່ເລີຍ. ບໍ່ແມ່ນຕິ ເຮົາຊື້ມານັ້ນກ້ານແດງນະ ມັນດຳແດງ ຫາກໄດ້ຢູ່ດອກຕົວນີ້ນະ ປັ່ນໄດ້ສອງ. ອັນແດງບໍ່? ບໍ່ ຕົວນີ້ກໍໄດ້ ໄດ້ບໍ່? ໄດ້ຢູ່. ຄັນໄດ້ເອົາຕົວນີ້ກໍໄດ້. ວ່າກຽງໃດ ກຽງໃດ ໄດ້ກຽງ. ເອົາແລ້ວ ໂອ້ ສ້າງແປະ. ໂອ້ຍ ເຮັດໄປແລ້ວ ເອົາໄມ້ສາມຫຼ່ຽມຊິຕົກຫາ ຂົດໄດ໋ ເອົາໄວ້ນີ້. ເອົາອອກເລີຍ. ໂອ້ຍເນາະ. ໄດ້ແລ້ວ ດີແລ້ວ ເຮົາງັດອອກໃຫ້ ບໍ່ໄດ້ດີຈັກທີເລີຍ. ຫຼ່ຽມຂ້ອຍຫັກເນາະ. ໂອ້ຍ ໄດ້ແປະຈັບໃໝ່ແລ້ວ ຄັນວ່ານີ້ນະ. ກຽງ ເອົາ ບໍ່ໄດ້ກຽງຢາງເດ້. ເອົາເລີຍ. ກຽງເຫຼືອງ ເອົາມາຫຍັງກຽງ? ເອີ ກຽງດຳເຫຼືອງ ມັນດຳໃໝ່. ດຳແດງ ດຳແດງ. ຄຳວ່າຕຽງນີ້ບໍ່ແຮງອີກແລ້ວເນາະ ຊິຫາມຕຽງມາອີກ. ຫາມບໍ່ໄດ້ດອກ. ຍໍຕຽງ ຕຽງໄດ້ຄຳໜັກ ຕຽງກໍໄດ້ ຕຽງຂອງແທ້ ຕຽງຕະດອງ. 10 ປີເຈົ້າຂອງ. ໂອ້ຍ ໄມ້ແບບໄມ້ແຂງເນາະ ແຂງໜັກແກ່ນ. ໄດ້ແປະໃໝ່ແລ້ວສາມຫຼ່ຽມເຈົ້າ. ໂອ້ ຄຸບດຶງມາໄດ້ສຽງກຸດໂລດ. ຫຼ່ຽມບໍ່ໄດ້ຈັບ ຫຼ່ຽມແປະເອົາຊື່ ຊິກຸດໂລດເນາະ. ເອົາກຽງຄືກັນເດ້ ບໍ່ກຽງນະ ຕົວແດງ ດາບແດງຢູ່ໃນຫັ້ນນະ ຂຽວກໍບໍ່ ຕ້ອງຢູ່ໃນຫັ້ນເບິດ ເອົາຂຶ້ນມາໃນກະຕ່າມັນຫັ້ນເບິດ. ໂອ້ ໃໝ່ເນາະ ຕິດເຂົ້າຫົວຕິດເລີຍ ບໍ່ມີແນວໃສ່ມັນ ໂອ້ ມື້ໜ້າໃສ່ມາຕີຫົວ ເອົາໄປຕັດເບິດຢູ່ເນາະ. ຂ້ອຍເຈົ້າບໍ່ປັ່ນພ້ອມເດ້ ເຈົ້າເອົາມາປັ່ນມັນກໍໄດ້ ໄດ້ຫຍັງອີກ ເລັກ ຂ້ອຍຢາກໄດ້ເຈົ້າເລີຍມາປັ່ນໃຫ້ ຢາກໄດ້ເຈົ້າອີກປັ່ນ ມາປັ່ນ ເຮັດແນວໃດບາດນີ້ ຊ່າງແປະ ຂ້ອຍຢາກໄດ້ເຈົ້າມາປັ່ນປູນບາດນີ້ ຖາມວ່າຢາກໄດ້ຫຍັງ ມາປັ່ນຂ້ອຍ ເນາະ ແນວມັນຊິໄວ ຊິໄວ ຂ້ອຍຊິເອົາແລ້ວເຄື່ອງໜຶ່ງ ມາກໍບໍ່ເຮັດຂ້ອຍ ໄປໂລດ ຂ້ອຍຄືກັນ ໄດ້ຊ່າງແປະແລ້ວມາຊ່ອຍ ປັ່ນໃຫ້ມັນລຽບໆ ແລ້ວກໍຖູຟອງ ພີ່ນ້ອງເອີຍ ຖູຟອງແລ້ວກໍຂີດບລັອກແກ້ວເນາະ ມັນຊ້ານຳບລັອກແກ້ວນີ້ແຫຼະເນາະ ບລັອກແກ້ວຂີດຊ້າໄດ໋. ເຮັດ ເຮັດ ຖືທອງເຮັດ ເອີ ໂອ້ ຖືທອງເຮັດແລ້ວພີ່ນ້ອງເອີຍ ໂອ້ ຄັກຫຼາຍແນວນີ້ນະ ເອົາເລີຍ ທາງພໍ່ກໍຊິຫຼິ້ນລະຄອນໃຫ້ເບິ່ງຢູ່ບໍ່ນີ້? ຊິເອົາຫງາຍຫຼັງລົງບວກຂີ້ຕົມລະບາດ. ເອົາ ເອົາ ຕັ້ງແຕ່ສູນເລີຍ ໂອ້ ນຳທ່ຽງລະເບິດເນາະ. ອຸ້ຍ ອຸ້ຍ ນຳທ່ຽງກະເບິດ ສົ່ງກະຂາດລາວວ່າ ອຸ້ຍ ນີ້ບໍ່ ຕົວທອງ ລາວຈົ່ມນຳທ່ຽງກະເບິດ ສົ່ງກະຂາດລາວວ່າ ສົ່ງກະໄດ້ໃສ່ ສົ່ງກະສັ້ນ ຍຸງກະຄົບບາດນີ້ ເອົາ ມີແຕ່ແນວເປັນນະເພິ່ນ. ໄດ້ແລ້ວ. ແຕ່ສົງສານຄົນເອງວ່າ ໂອ້ຍ ຕົກນ້ຳຢູ່ ຕາຍ ຕາຍແລ້ວ ນ້ຳ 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 ມາບໍ່ໄດ້ເຮັດ ອຸ້ຍ ໃສ່ ໄດ້ຢຽບຕະປູເດ້ ໄມ້ຫຼາຍເດ້ຫຼັງບ້ານນີ້ພີ່ນ້ອງ ໄມ້ ມີແຕ່ໄມ້ຖອນມາໃໝ່ໆ ມີແຕ່ຕະປູເດ້ ໄມ້ທັນໄດ້ເກັບເດ້ ພໍແລ້ວຖ້ວຍ ຊ່ຳນະ ລົງຟອງໂລດ ປັນລິ້ນກ່ອນ ກຳລັງເຂົ້າ ດຽວນີ້ເມຍຈັກໜ່ອຍເກັບມາໃໝ່ ງາມເລີຍ ພຸ້ນ ບາດມັນຊິຊ້າ ຊ້າໂຕຂີດບໍ່ແກ້ວນີ້ ນີ້ບໍ່ປະສົງກໍຄືຕະດົນຍັງ ໄອ້ຢູ່ພີ່ນ້ອງ ດີງາມ ປັນສະບາຍ. ເນາະ ພີ່ນ້ອງເອີຍເນາະ ມີແຕ່ວ່າເນາະ ເບິ່ງໄປນຳກັນພີ່ນ້ອງເອີຍ ບັນຍາກາດໄປວຽກເຮັດງານ ນີ້ແຫຼະ ກຳລັງເລີ່ມ ຕອນນີ້ກະຊິຄ່ຳແລ້ວໃດ໋ເນາະ ຍັງທັນໄດ້ເມືອພີ່ນ້ອງເອີຍ ທາງທີມງານກໍໄດ້ ຍັງທັນໄດ້ເມືອເທື່ອເນາະ ເພາະວ່າຊວນກັນຊ່ອຍກັນເຮັດໃຫ້ມັນແລ້ວພີ່ນ້ອງເອີຍເນາະ ຖ້າວ່ານ້ອງຫຼ້າມີຂາດທາງກ້ອງກໍຊິໄດ້ວາງໄວ້ຢູ່ດອກພີ່ນ້ອງເອີຍ ເອົາ ມີແຕ່ວ່າເບິ່ງທີມງານເຮັດນຳກັນພີ່ນ້ອງ ຝາກເປັນກຳລັງໃຈໃຫ້ກັບທາງທີມງານເບິດສູ່ຜູ້ສູ່ຄົນແດ່ເດີພີ່ນ້ອງເນາະ ນີ້ແຫຼະກຳລັງໂບກກຳລັງສາບຢູ່ພີ່ນ້ອງເອີຍ ຄ່ຳກໍຊິຊວນກັນຢູ່ນີ້ແຫຼະມື້ນີ້ເນາະ ຄັນມັນບໍ່ແລ້ວຫັ້ນນະ ມັນແລ້ວພຸ້ນແຫຼະພີ່ນ້ອງ ຈັ່ງຊິໄດ້ເມືອມື້ນີ້ ມັນກະເທີນໄດ້ຂຶ້ນ ກະເທີນໄດ້ເຮັດແລ້ວເດ້ ຢາກໃຫ້ມັນແລ້ວ ຢາກໃຫ້ມັນເລັ່ງແດ່ພີ່ນ້ອງ ທາງນີ້ກໍໄດ້ເນາະ ເລັ່ງງານ ແຕ່ມັນຊິຈວດຈາດຈັດໂລດ ເອົາ ເອົາ ໄດ້ມາ ນີ້ ອ້ ທອງ ລົງຟອງບໍ່ບາດນີ້? ໂອເຄ ລົງຟອງກ່ອນ ປັ່ນຈົນຂາດແຂນ ຍັງບໍ່ແລ້ວຢູ່. ຖູມັນ ຖູມັນກໍຊິໄດ້ນຽນຂຶ້ນກວ່າເກົ່າຫັ້ນນະ. ນີ້ເດ້ ຄັກແລ້ວກໍລູບຟອງໃຫ້ກໍໄດ້. ເອົ້າ ຕົກແລ້ວ ຖ້ວຍທອງ ເອີຍເນາະ. ເສຍດາຍເດ້ ເລື່ອງລູກ ຂົມແຮງໂພດ. ຍັງອີກສາມຝາພີ່ນ້ອງເນາະ ບາດນີ້ ຂ້າງໃຕ້ທາງນັ້ນສອງ ແລ້ວທາງນີ້ໜຶ່ງເນາະ. ຍັງບໍ່ຫຼາຍ ມື້ອື່ນຈັ່ງວ່າ ມື້ອື່ນຖ້າວ່າ ອັນນັ້ນກະ ຖ້າວ່າມາແຕ່ບໍ່ຄາວຽກແຕ່ແນ່ກະ ໜ້າຊິແລ້ວມື້ອື່ນ ບໍ່ແລ້ວກະຈັກໜ້ອຍໄປພີ່ນ້ອງເອີຍເນາະ. ມື້ອື່ນນີ້ ສຳລັບການໂບກເນາະ ຫຼັງຈາກໂບກແລ້ວກະຕິດບານປະຕູພີ່ນ້ອງ. ງານທີ່ຮັບ ນະ ຕອນນີ້ມີແຕ່ເນາະ ກໍ່ໂບກ ແລ້ວກະຕິດບານປະຕູນະພີ່ນ້ອງ ກະຊິສຳເລັດໄປເນາະ ໃນຂັ້ນຕອນຮັບກໍ່ ແລ້ວກະໂບກນີ້ເນາະ ເປັນເຮືອນຂອງຕາດອງ ພໍ່ບ່າວສົງຄືເກົ່າພີ່ນ້ອງເອີຍ. ງານທີ່ທາງພໍ່ເພິ່ນຮັບໃນຕອນນີ້ພີ່ນ້ອງເນາະ ນ້ອງຫຼ້າກະຖ່າຍເກັບພາບບັນຍາກາດໃຫ້ FC ເບິ່ງຊົມນຳກັນພີ່ນ້ອງເອີຍເນາະ. ຖ້າວ່ານ້ອງຫຼ້າບໍ່ຖ່າຍຄລິບກະ ຄືວ່າແຫຼະພີ່ນ້ອງເອີຍເນາະ ມັນເປັນວຽກງານຂອງນ້ອງຫຼ້າພີ່ນ້ອງ. ອັນນີ້ກະເປັນການເຮັດງານຂອງນ້ອງຫຼ້າອີກຝ່າຍໜຶ່ງຄືກັນເດ້ພີ່ນ້ອງເອີຍເນາະ. ຖ້າວ່າບໍ່ຖ່າຍຄລິບກະ ມັນກະຈັ່ງໃດພີ່ນ້ອງ FC ກະຊິບໍ່ເຫັນເນາະ. ແລ້ວກະ ຄືວ່າແຫຼະເນາະ FC ກະຊິບໍ່ເຫັນ ແລ້ວກະຫຼາຍໆຄົນກະຊິບໍ່ຮູ້ຈັກທາງຄອບຄົວບ່າວສົງພີ່ນ້ອງເອີຍເນາະ. ນ້ອງຫຼ້າກະເຮັດງານໃນດ້ານນີ້ແລ້ວ ຈັ່ງໃດກະຕ້ອງໄປໃຫ້ມັນສຸດພີ່ນ້ອງເອີຍເນາະ. ຖ້າວ່າຜິດພາດແຕ່ລະຄັ້ງທີ່ຜ່ານມາກະ ນ້ອງຫຼ້າກະຂໍໂທດຫຼາຍໆພີ່ນ້ອງເນາະ ແຕ່ວ່າເຮັດງານຜິດພາດກະໄດ້ເນາະ. ເພາະວ່າທາງນ້ອງຫຼ້າກະຜິດພາດກະຕ້ອງເປັນບົດຮຽນພີ່ນ້ອງເອີຍ. ຄ່ອຍເຮັດຄ່ອຍເປັນຄ່ອຍໄປ ໄປແບບຊີ້ແຫຼະເນາະ. ແນວໃດເຮົາກະຍັງ ສ່ຳວ່ານະພີ່ນ້ອງ ເດັກນ້ອຍຄົນໜຶ່ງວ່າຊັ້ນຊະເນາະ ຕັ້ງໃຈຢາກເປັນຢູທູບເບີພີ່ນ້ອງເນາະ ຢູທູບເບີສາຍບຸນ ແລ້ວກະຄ່ອຍເຮັດຄ່ອຍເປັນຄ່ອຍໄປແບບຊີ້ແຫຼະເນາະ. ຜູ້ໃດມັກເບິ່ງກະເບິ່ງໄປພີ່ນ້ອງ ຜູ້ໃດບໍ່ມັກເບິ່ງກະແຄ່ເລື່ອນຜ່ານ ກໍແຄ່ຢ່າດຣາມາກັນລະພໍເນາະພີ່ນ້ອງເນາະ. ເອົາ ມີແຕ່ວ່າເບິ່ງໄປນຳກັນ ເບິ່ງໄປນຳກັນເນາະ. ໃນຕອນນີ້ກະກຳລັງປັ່ນກຳລັງສາບຢູ່ພີ່ນ້ອງ. ແລ້ວກະອັນນີ້ກະເປັນຂອງທາງຜູ້ຫຼັກຜູ້ໃຫຍ່ບໍ່ໄດ້ພີ່ນ້ອງເນາະ ທີ່ມອບໝາຍໃຫ້ກັບທາງນ້ອງຫຼ້າເຮັດ ອັນນີ້ກະໄດ້ເຮືອນເບິດຫຼັງເລີຍເນາະ ຕັ້ງແຕ່ເຂົ້າຝາແປ້ນຢູ່ເທິງກະແມ່ນ ເປັນແມ່ນຂອງເຮືອນຂອງທາງຜູ້ຫຼັກຜູ້ໃຫຍ່ເພິ່ນເບິດເນາະ ທີ່ໄດ້ຊົດຊ່ວຍມານີ້. ເອົາ ຖ້ວຍທອງ ເອົາ ລຸຍ ລຸຍ. ໄດ້ ໄດ້. ຂີດບໍ່ແກ້ວບໍ່ບາດນີ້. ເອົາສຸດແຕ່ວ່າພີ່ນ້ອງເນາະ ເອົາ ມີແຕ່ວ່າດຽວເນາະ ເບິ່ງໄປນຳກັນພີ່ນ້ອງເອີຍ. ມາພີ່ນ້ອງ ປ່ຽນທາງພໍ່ກ່ອນເນາະ ທາງພໍ່ເປັນຕາກ້ອງກ່ອນຈັກໜ້ອຍ. ມືກ້ອງສະບາຍ. ສະບາຍບໍ່ເປັນຕາກ້ອງ? ໂອ້ ເຈົ້າກໍຕ້ອງຕັ້ງກ້ອງຄືຂ້ອຍແຫຼະ ຄັນວ່າແນວນັ້ນ. ປັ່ນແບບບໍ່ໄດ້ສີດນ້ຳເລີຍນະ ມັນປຽກເລີຍເນາະ. ປັ່ນແຫ້ງນະ ເອີ້ນວ່າປັ່ນແຫ້ງ. ນີ້ເບິ່ງທຸກຄົນເດີ ຜູ້ຈັບກ້ອງເນາະ ເບິ່ງເຂົານ້ອງຖ້ວຍທອງນຳ ເຫັນວ່າ ປານນັ້ນຢາກເປັນຢູທູບເບີນີ້ ບໍ່ ເປັນນ້ອງຖ້ວຍທອງ ຕັດບໍ່ແກ້ວເດ້ຕອນນີ້ ຍັງ M100 ຍັງແບບນີ້ ຣີວິວຢູ່ ຣີວິວດູ ໂອ້ ນ້ອງແມັກໂຊກດີ ອໍ ໄດ້ລົດວີໂກ້ບໍ່? ບໍ່ ໄດ້ 117 ເລກບໍ່? ເລກ ແລ້ວ ເປັນເລກ 117 ໂອ້ຍ ເຂົາບໍ່ເອົາດອກ ເຂົາຮັບ M100 ເຈົ້າຖ້ວຍທອງ ໃຫ້ມັນກໍໄດ້ທຸກບ້ານແລ້ວ M100 ລອງຣີວິວກ່ອນພີ່ນ້ອງເອີຍ ອັນນີ້ກໍທີມງານຊ່າງຂອງເຮົານະຄັບ ຖ້ວຍທອງ ພໍ່ທັນວາ ຈັ່ງຢູ່ລຸ່ມ ພໍ່ທັນວາກາໄກ່ເນາະ ພໍ່ທັນວາ 26 26 ຕອນນີ້ນ້ອງແມັກກຳລັງ ນ້ອງແມັກ ທີມງານຂອງນ້ອງສະຫຼາໃໝ່ ນ້ອງໃໝ່ ບໍ່ແມ່ນເດັກເດີ ບໍ່ແມ່ນໃຊ້ແຮງງານເດັກເດີ ຜູ້ໃຫຍ່ແລ້ວນ້ອງແມັກໄດ້ ຕອນນີ້ກໍ 16 17 ລະ ເລີ່ມຊິເຖົ້າລະ ເຖົ້າ ເຖົ້າຢູ່ເປັນພໍ່ໃບເຂົ້າ ເຖົ້າຄືບໍ່ມາເຮັດ ເຖົ້າຈັກເຖົ້າ ເຖົ້າແລ້ວເປັນພໍ່ໃບເຂົ້າລະ ເປັນພໍ່ຕົ້ນເຂົ້າ ໃບເຂົ້າບໍ່ຄືໃບຕົ້ນເຂົ້າ ໃບເຂົ້າ ນີ້ກໍບໍ່ແມັກເດີທຸກຄົນ ພໍ່ນ້ອງໃບເຂົ້າ ເມຍເພິ່ນກໍຊື່ສາວພອນ ລູກເພິ່ນກໍຊື່ໃບເຂົ້າ ຈັກນາທີແລ້ວເກາະ? ບໍ່ເຫັນ ບໍ່ເຫັນ ຕາກ້ອງ ຕາກ້ອງເພິ່ນບໍ່ຈັກນາທີແລ້ວ ບໍ່ເຫັນເຫລອ? ມັນຢູ່ໃສ? ບໍ່ເຫັນຕະຫຼົກ ບໍ່ເຫັນນາທີຂອງມັນ ຮະ? ບໍ່ເຫັນນາທີມັນຢູ່ໃສ? ນີ້ແຕ່ວ່າຈົບກ່ອນກໍໄດ້ ຢຸດກ່ອນກໍໄດ້ ຢຸດ ຢຸດ ຢ້ານ ຢຸດກ່ອນເນາະ ຍາວເກີນ ພີ່ນ້ອງເນາະ ຄ່ຳ ເກືອບຄ່ຳພີ່ນ້ອງເນາະ ມື້ນີ້ ນ້ອງຫຼ້າກະຫາກະປັ່ນແລ້ວພີ່ນ້ອງເອີຍ ຊ່ອຍເພິ່ນຮຽບຮ້ອຍເນາະ ສຳລັບດ້ານຫຼັງເນາະ ເປັນມີແຕ່ວ່າມື້ອື່ນເນາະ ລຸຍກັນຕໍ່ພີ່ນ້ອງເອີຍເນາະ ໂອເຄ ໂອເຄ ບັດນີ້ ທາງອາແປະກຳລັງເກັບມ້ຽນປູນຢູ່ພີ່ນ້ອງເອີຍ ປູນຍັງເຫຼືອໜ້ອຍດຽວ ເອົາເດ້ ເດ້ ປ້າ ຕິດສະປອນເຊີບໍ່ນີ້ ລ້າງລົດໃຫ້ອີກ ປ້າ ໃຜລ້າງໃຫ້ນີ້ ຊ່າງແປະບໍ່? ໂອ້ ພີ່ນ້ອງເອີຍ ໃຈຊ່າງແປະເນາະ ລ້າງລົດກໍບໍ່ລອດອັນນີ້ ຂອບໃຈຊ່າງແປະ ລ້າງລົດກໍບໍ່ລອດ ໂອ້ ພີ່ນ້ອງ ດີແລ້ວ ລາວລ້າງໃຫ້ສ່ຳນີ້ກໍໄດ້ເນາະ ໂອ້ ເອົາ ເອົາ ຊະ ໂອເຄ ໂອເຄ ພີ່ນ້ອງເນາະ ສຳລັບຄລິບນີ້ຂໍໂຕໄປກ່ອນ ດຽວຂໍໂຕເມືອໄດ້ພີ່ນ້ອງເນາະ ບັດນີ້ ໂອເຄ ໂອເຄເນາະ ບາຍບາຍພີ່ນ້ອງເນາະ.